ດໄທນຳເດີພີ່ນ້ອງເດີ. ສະຫວັດດີເບິດທຸກຄົນ. ມື້ນີ້ບ່າວບາງມາຢູ່ທີ່ບ້ານສາວແດງກັບບ້ານບ່າວແຕງເນາະ. ກໍຄືມື້ນີ້ກໍຊິເອົາຫົວສີໄຄນີ້ໄປໃຫ້ເອື້ອຍພອນວິໄລແດ່. ມາເຫັນແຕ່ເພິ່ນກໍເລີຍເຫັນກໍສີໄຄເພິ່ນກໍດຽວທຸກຄົນ ກໍຊິເພີ່ມໃຫ້ເພິ່ນເປັນສອງກໍເນາະ. ບ່າວບາງກໍບໍ່ໄດ້ຖາມມື້ນັ້ນວ່າເພິ່ນມີບໍ່ນະ ກໍຊິປັນໄປໃຫ້ເອື້ອຍພອນວິໄລແດ່ທຸກຄົນເນາະ ໃຫ້ເພິ່ນປູກ ປັນກັນປູກນະ. ຄັນບ່າວບາງຮູ້ວ່າເພິ່ນບໍ່ມີກໍຊິຊື້ມາຫຼາຍຢູ່ ແລ້ວກະແບ່ງປັນກັນ ປັນກັນປູກນະທຸກຄົນເນາະ. ກະບໍ່ຫຼາຍມື້ນີ້ກໍໄດ້ ກະຊິໄດ້ຢູ່ປະມານສອງຄຸມເດີ ໂຕນີ້ກໍໄດ້. ເຫັນເພິ່ນອຸ້ມລູກມາກີ້ໜຶ່ງນີ້ເນາະ ແຕ່ວ່າຖ່ານຂອງເພິ່ນນະຂາຍໝົດແລ້ວເນາະ. ດຽວໄປຖາມວ່າເພິ່ນຊິໄດ້ຈັກແສນ ເພິ່ນຂາຍໝົດແລ້ວຖ່ານເພິ່ນນະ. ໄປທຸກຄົນ ເພິ່ນຫາກໍອຸ້ມລູກມາກີ້ໜຶ່ງນີ້ເນາະ. ເຫັນຫັ້ນນະ ສາວແດງເພິ່ນມີເສື້ອແລ້ວ ໂອ້ຍ ເອົາລູກຢູ່ໃນພຸ້ນ ເອົາລູກນອນແລ້ວເນາະ. ທາງບ່າວແຕງກໍກຳລັງເຮັດຫຍັງເພິ່ນແຫຼະ ປອກໆແປກໆຢູ່ນະ. ໄປ ນີ້ເນາະ ໂຕນີ້ຈະໄປຫາບ່າວແຕງນຳກັນກ່ອນທຸກຄົນ ປັນເພິ່ນປູກຈັກເລັກຈັກນ້ອຍເນາະ. ພຸ້ນ ທາງບ່າວລາວກຳລັງມາ ນີ້ເນາະ. ສະປາຢູ່ ຢູ່ນ້ອງບໍ່? ອໍ ເພິ່ນຢູ່ຫ້ວຍນະ. ເອີ ຢູ່ຫ້ວຍ. ຫຼາຍຢູ່ດອກ ຂອງກິນ. ປັນຫົວສີໄຄມາປູກນຳເດີ. ອາໂຍ ເອີ ເອົາ ຂອບໃຈຫຼາຍໆ. ເອີ ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ. ອັນ ປູກບໍ່? ເຫັນອັນຫົວສີໄຄເຈົ້າກໍໜຶ່ງ ກໍເລີຍເອົາມາເພີ່ມອີກກໍໜຶ່ງ ພໍດີເປັນສອງກໍແລ້ວເດ້. ເອີ ໃຫ້ຫຼາຍຂຶ້ນນະ. ເອີ ບ່າວລາວຫາກໍມາ. ສະບາຍດີ. ໂດຍໆ ສະບາຍດີ. ມາ ເພິ່ນຈະເຮັດເພິ່ນແລ້ວກໍບ່າວນົງ ອັນນີ້ ສະບາຍດີບ່າວນົງ. ສະບາຍດີ. ເພິ່ນຊິເຮັດຄອກໄກ່. ໂອ້ ຄອກໄກ່ ຄອກໄກ່ເຄື່ອນຍ້າຍໄດ້ ໂອ້ ແບບບໍ່ຕ້ອງຢູ່ກັບທີ່ ເພິ່ນວ່າ. ຍາມຝົນກໍຍ້າຍໄດ້ ຍາມແລ້ງກໍຍ້າຍໄດ້. ໂອ້ ອັນວ່າຊິຂຸດເສົານະ ຢ້ານຍົກບໍ່ໄດ້. ເອີ ແມ່ນແລ້ວ ໝ່ອງໃດມັນຢູ່ໝ່ອງນັ້ນເລີຍຈົນ ຕະຫຼອດຊີວິດ. ອັນນີ້ເຮົາມັກບໍ່ເລີຍ ຍ້າຍໄປວ່ານັ້ນເນາະ. ຍ້າຍກໍໄດ້. ຍ້າຍແບບສະບາຍເລີຍ. ໄມ້ເພິ່ນນີ້ກໍແໜ້ນໜາເດ້ພໍ່ແມ່ພີ່ນ້ອງ. ໄມ້ເຮືອນເກົ່ານະບໍ່ນີ້? ໂດຍ. ໂອ້ ເອົາໄມ້ເຮືອນເກົ່າມາເຮັດ. ເຮືອນເກົ່າແໜ້ນແລ້ວແບບນີ້. ອັນນີ້ລະໄມ້ເຮືອນເກົ່ານັ້ນ ໂອ້ໂຫ ມັນລະອັນສອງອັນ. ເອີ ກໍເສຍດາຍເນາະ. ສົມມຸດວ່າໂຕໃດມັນໃຫຍ່ກໍເອົາຜ້າພັນເອົາ. ເອີ ບໍ່ມີເລື່ອຍ ບໍ່ມີເຫຼັກສະປະ. ເອົາປຸ້ຍ. ເອີ ບໍ່ວ່າແຕ່ເຫຼັກສະປະ ຜ້ານັ້ນມີຢູ່ ແຕ່ຜ້ານັ້ນນີ້ແບບສ່ຳນີ້. ເອີ ໂອ້ ຕໍ່ໄປພີ່ນ້ອງ ເບິ່ງລູກນາງໄປເບິ່ງ ໄປງົມປາເລີຍ. ເອີ ໄປແລ້ວບໍ່? ພຸ້ນຢູ່ໜອງນັ້ນ ໄປໆໆນະບ່າວ ໄປ ບ່າວ. ນ້ອງແດງເຮັດຫຍັງກິນຄືຫອມຫຸຍ? ເອີ ປາ. ເອີ ເພິ່ນຊິງົມປາແລ້ວ ຢູ່ໜອງອັນເລີ ໜອງອັນນີ້. ເອີ ຢູ່ຫັ້ນແຫຼະ ສີ່ຫ້າຄົນເລີຍ. ເອີ ເດັກນ້ອຍບໍ່? ລູກເອົາລຸງນະ. ເອີ ລູກເອົາລຸງນຳ. ລູກເອົາລຸງນະ ລູກເອົາລຸງນະ. ໂອ້ ເພິ່ນມາຫາປາຢູ່ພີ້. ລູກຊາຍບໍ່? ເອີ ນີ້ແມ່ນບໍ່ລູກຊາຍເພິ່ນສະເຫຼີງ? ບໍ່ແມ່ນຕິ? ບໍ່ແມ່ນບໍ່? ເອີ ແມ່ນ ຢ່າຟ້າວເລື່ອນສະຖານະ ເປັນເພື່ອນ ຢ່າຟ້າວເປັນແຟນ. ບໍ່ແຕກເລີຍເອີ້ນວ່າລູກ ລູກ ລູກຢູ່ວ່າ. ເອີ ລູກເນາະ. ເອີ ຊິແນວໃດບໍ່ລູກຢ່າ ເປັນພໍ່ໃຫ້ເຂົາແດ່ບໍ່? ໂອ້ ຢ່າເລື່ອນແຕ່ສະຖານະໃຫ້ລາວພີ່ນ້ອງ. ລູກແລ້ວນະ. ເອີ ເປັນໝູ່ກັນນີ້ແຫຼະ. ລູກຫຼານນະ ມັນແມ່ນລູກ. ເອີ ເອີ ລູກຫຼານ. ເອີ ເອີ ຖືກ ຟັງຄັກໆ ຕົວນັ້ນ ສະແດງວ່າ ລູກຫຼານບໍ່ສຸດເນາະ. ເອີ ຂ້ອຍຄິດໄປເອງ. ເວົ້າໄປວ່າ ເອີ ລູກຫຼານ. ຫຼານ ຊິແນວໃດບໍ່ເອີ້ນລູກ ເນາະ. ເຈົ້າຂອງເຖົ້າແລ້ວເນາະ ກໍຕ້ອງເອີ້ນລູກຫຼານແຫຼະ. ຄັນເຮົາກໍຍັງເອີ້ນລູກຫຼານ ລູກ. ຫຼານຕາມຫຼັງເນາະ ເຫິງໆ ຫຼານຕາມຫຼັງແລ້ວຟັງຄັກໆ ຍັງນ້ອຍອາຍບາ. ເອີ ຫຼານຍັງບໍ່ທັນມາ ໄດ້ຍິນແຕ່ລູກ ບາ. ເຮົາລະຕົກໃຈ ມີແຕ່ວ່າຊິໃຫ້ ເປັນພໍ່ເລີຍ ເພິ່ນຊິເລື່ອນສະຖານະ. ບໍ່ ເວົ້າຍັງບໍ່ທັນຈົບ. ລູກຫຼານ ເພິ່ນກໍຊິເຕັມເຮັດຄອກໄກ່ ພໍ່ແມ່ພີ່ນ້ອງເອີຍ. ໂອ້ ຖືວ່າມີສີໄມ້ລາຍມືຢູ່ນະ ເພິ່ນພໍສາມາດ ກວ້າງສ່ຳໃດ ສ່ຳບໍ່ຫ້ອງນ້ຳ? ບໍ່ຮອດ ບໍ່ຮອດບໍ່? ຫຼຸດໜ້ອຍ ຢ້ານວ່າແບບໄກ່ແລ່ນ ມີແຕ່ແລ່ນ ເນາະ ຢ້ານວ່າໄກ່ແລ່ນ ໄກ່ຢາກແລ່ນບໍ່? ບາ ຄືສະໜຸກ ເຫັນບໍ່ ຄອກໄກ່ອ້າຍເກິ່ງນ້ອຍໆ ຕາຍເບິດ ມັນແອອັດເດ້ ມັນມີເນາະ ເອົາວ່າປະ ເຮີ້ຍ ຂີ້ຂ້ານ ມັນເອະອະຫຼາຍວ່າ ສົມມຸດວ່າໃຫຍ່ເນາະ ໃຫຍ່ແລ້ວເຮັດແບບນີ້ປະ ບໍ່ ຄັນໄກ່ຫຼາຍໂຕມັນແອອັດ ມັນຕາຍເດ້ ແມ່ນ ມັນສູງເດ້ ຂອງເພິ່ນໄກ່ໃຫຍ່ເນາະ ມັນໃຫຍ່ຕົວນີ້ມັນກໍຢູ່ ມັນບໍ່ສົມສ່ວນເນາະ ສູງກໍສູງແຕ່ບັດນ້ອຍກໍນ້ອຍ ຈົນໄກ່ງົມໄປປະ ມັນກໍບໍ່ໄດ້ແລ້ວຕົວນັ້ນເນາະ ຕາຍ ຂອງພໍ່ເຖົ້າເກິ່ງກໍຕາຍໝົດເລີຍໄກ່ເນາະ ຕາຍເບິດ ເປັນຫຍັງ ຕາຍ ຕາຍ ສົມມຸດວ່າເຮັດແບບນັ້ນ ແມ່ນແຫຼະ ຈົນໄກ່ຢາກລຸກກໍລຸກບໍ່ໄດ້ ມີແຕ່ແມ່ໄປ ໄກ່ແນມຂວາແນມຊ້າຍກໍບໍ່ໄດ້ ຄືບໍ່ ງໍຢູ່ທາງເທິງກາງເວັນ ງໍຢູ່ທາງນີ້ ຫຼິ້ນຢູ່ດິນ ຕົວນີ້ນີ້ເພິ່ນຍັງບໍ່ທັນໄດ້ຜ່າ ຕົວນີ້ພີ່ນ້ອງ ທາງກາງນີ້ເພິ່ນກຳລັງຂີດໄວ້ແລ້ວ ແຕ່ເພິ່ນຍັງບໍ່ທັນໄດ້ຜ່າເນາະ ກຳລັງເລີ່ມຕົ້ນ ແລ້ວລະບໍ່ຊັ້ນ ໄປເຮັດເຮືອນຊ່ອຍເຂົານັ້ນແລ້ວແຫຼະ ໄປເຮັດເຮືອນຊ່ອຍພີ່ນ້ອງຮະ ອັນນີ້ນະ ສ່ຳນັ້ນແຫຼະຊ່ອຍ ເທື່ອລະມື້ ເຮົາກໍ ເພິ່ນບອກເນາະ ເພິ່ນເຮັດຈັ່ງໃດກໍຕາມນັ້ນ ບາງເທື່ອກໍບອກກໍມີວຽກກໍບໍ່ໄດ້ໄປ ໂອ້ ເຮົາກໍມາ ຍາມບໍ່ມີວຽກກໍ ໄປ ຊ່ອຍຢູ່ ໂອ້ ປະມານນັ້ນ ເຮົາກໍມາເຮັດວຽກເຮົາເອງນຳເນາະ ໂອ້ ເລີຍເພິ່ນນີ້ກໍເຮົາດີຢູ່ເດ້ບ່າວນ້ອຍ ຈວດໆເນາະ ເລີຍໃໝ່ເດ້ຫະ ລະວັງມືເດີ ລະວັງມືເດີ ສີ່ນິ້ວເດ້ ຖືວ່າ ຕະຫຼົກອີກບໍ່? ຍັງເປັນກຳລັງໃຈໃຫ້ເດີ ຊິແລ້ວໄວຢູ່ບໍ່ ແຕ່ວ່າ ຄັນວ່າເພິ່ນຕໍ່ຍັງໄຄ ພໍຊິໄດ້ຈັບຊ່ອຍເນາະ ແມ່ນ ອັນນີ້ເພິ່ນເລີຍ ມີເລີຍອັນດຽວ ເຮົາກໍໄດ້ແຕ່ນັ່ງເບິ່ງນີ້ແຫຼະ ຊ່ອຍເວົ້າແລ້ວ ສ່ຳນີ້ກໍໃຫ້ກຳລັງໃຈແລ້ວດີແລ້ວ ມາຊ່ອຍສ່ຳນີ້ກໍໄດ້ ຊ່ອຍເວົ້າຊ່ອຍຖາມນີ້ແຫຼະພີ່ນ້ອງເນາະ ເປັນໃຫ້ກໍໄດ້ເນາະ ຢ່າຕະຫຼົກວ່າ ໄມ້ອັນນີ້ເພິ່ນຈະເຮັດເປັນສີ່ອັນເນາະ ສີ່ຄັນ ສີ່ເສົາ ເຂົ້າ ເຂົ້າ ເບິ່ງຕະປູເພິ່ນນີ້ ຈວດໆໄດ້ ຕະປູໃໝ່ ຕະປູໃໝ່ເບິດ ຍັງໄດ້ແຕ່ອັນເກົ່າ ບໍ່ ມີຕະປູໃໝ່ ຍັງໄດ້ຕະປູໃໝ່ເບິດ ຍັງເຫຼືອແຕ່ອັນເກົ່າ ຕະປູໃໝ່ນະໝົດເລີຍນີ້ ຄິດເຫັນແຕ່ຫ້ອງພໍ່ເຖົ້າເກິ່ງເຊົ້ານີ້ແຫຼະ ເນາະ ໃໝ່ລ່າສຸດໄປຊື້ເຊົ້າ ຕະປູ 10 ເລີຍ ໄປຊື້ໃຫ້ເພິ່ນ ໂອ້ ເພິ່ນເຮັດຄັນໂຍກນຳເດ້ ເຈົ້າບໍ່ມີໄມ້ເຫຼືອແບບນີ້ບໍ່? ຂ້ອຍຊິໄປໃຫ້ອ້າຍເກິ່ງ ລາວອຶດໄມ້ເທື່ອ ອຶດແຮງອີ່ຫຼີ ໃຫ້ໂລດຜູ້ຢູ່ ຫຼາຍເຕີບ ຫຼາຍເຕີບ ບ່າວແຕງຍອມເສຍສະຫຼະເຮີ ໄດ້ຢູ່ດອກຊັ້ນນະ ເຈົ້າເອີ້ນອ້າຍເກິ່ງວ່າຈັ່ງໃດ? ນ້ອງເຂີຍບໍ່? ນ້ອງເຂີຍ ນ້ອງເຂີຍ ລາວອຶດໄມ້ ໄມ້ຊິເຮັດອັນນະ ຄັນໂຍກ ຄັນໂຍກນ້ຳ ກໍຊິຍາວສ່ຳນີ້ໄປແລ້ວເນາະ ບ່າວນົງເນາະ ແມ່ນ ຍາວກວ່ານີ້ແຮງດີ ອັນນີ້ສ່ຳນີ້ແຫຼະ ມັນສັ້ນ ເພິ່ນມັນຢູ່ ສັ້ນ ເພາະວ່າເພິ່ນເຮັດແບບໂຍ ໂຍແບບນີ້ເດ້ ແບບນັ້ນ ເພິ່ນຢ້ານນ້ອງລອຍບໍ່ມີແຮງ ຄືວ່າຂຶ້ນ ຄືເຮົາສູບນັ້ນເນາະ ຢ້ານລົມນະ ເວລາເປັນ ຍາມວິນຍາມອັນນີ້ ມັນວິນນະ ມັນຫົວສັກລົງນະ ມັນເມື່ອຍ ເມື່ອຍແຮງເດ້ ແຕ່ວ່າຄັນແບບໂຍກ ຄັນໄມ້ຍາວໆນັ້ນບໍ່ເມື່ອຍ ອັນນີ້ໄມ້ລາວສັ້ນໂພດ ແມ່ນ ສັ້ນບໍ່? ສັ້ນ ໄດ້ສ່ຳນີ້ ແມ່ນນີ້ ປະມານສ່ຳນີ້ ສ່ຳນີ້ ອັນນັ້ນກໍເຈັບແຮງນີ້ເນາະ ແມ່ນ ມັນສັ້ນໄລຍະມັນບໍ່ໄດ້ ມັນສັ້ນໄລຍະບໍ່ໄດ້ ມັນຕ້ອງທາງຫຼັງຍາວໆເນາະ ທາງໜ້າກໍສັ້ນໆ ໂອ້ຍ ສຽງຜູ້ໃດ? ມື້ເຊົ້ານີ້ ນີ້ ມັນເປັນຫຍັງ? ຂີ້ຫີນ ກອງຂີ້ຫີນນະ ກອງໄວ້ນຳກັນ ມັນສະສາຍ. ກອງເຫັນບໍ່? ເຮືອນຂ້າງໆນີ້ເພິ່ນເປັນຫຍັງ? ເປັນບໍ່ສະບາຍບໍ່? ຄິດວ່າ ລາວໂດນ ແຮງແລ້ວບໍ່? ແຮງຢູ່ ຈົນຈ່ອຍລົງ ຈ່ອຍລົງ. ຕອນນັ້ນອາທິດກ່ອນນີ້ຄືວ່າບໍ່ໄດ້ເປັນ ບໍ່ໄດ້ແຮງເນາະ. ຄືວ່າ 4-5 ອາທິດແລ້ວລາວເປັນ. ເອີ ເພິ່ນລາວກໍ ຄົນເຝົ້ານັ້ນຄູ່ມື້ ຄູ່ຄືນ. ເພິ່ນມາເຝົ້ານັ້ນບໍ່? ໂດຍ ເບິ່ງຜ້າຫົ່ມນັ້ນຈົນເຕັມ. ລູກຫຼານມາເຝົ້າເນາະ. ເຕັມເຮືອນເຕັມຊານ. ເອີ ເຮົາວ່າເຝົ້າແບບນີ້ ຄົນເຮົາຈະເປັນຕາຍແລ້ວ. ເອີ ວ່າແລ້ວລາວກໍເນາະ ຊຸດໂຊມລົງແລ້ວ ມີເຈົ້າຂອງເອົາເລີຍ. ເອີ ຄົນຫຼາຍ ເອົ້າ. ຄືວ່າຫັ້ນຈຳເປັນວ່າຕາຍອີ່ຫຼີ ຈຳເປັນຕາຍແບບນັ້ນ. ແມ່ນແລ້ວ ລູກຫຼານເຂົາເນາະ. ເຮົານີ້ບໍ່ມັກ. ເພິ່ນກຳລັງຖ້າຊິເຮັດຄອກໄກ່ ພໍ່ແມ່ພີ່ນ້ອງເນາະ. ທາງອ້າຍເພິ່ນຊິຕຽມຊື້ໄກ່ມາໃຫ້ບ່າວເພິ່ນນີ້ແມ່ຈັກນີ້ເນາະ ທາງອ້າຍທາງເອີຍເພິ່ນນີ້ ພໍ່ແມ່ພີ່ນ້ອງເນາະ. ເພິ່ນກຳລັງລຸຍກັນຢູ່. ຖ້າເພິ່ນຕອກໄມ້ພຸ້ນແຫຼະ ຊິໄດ້ຈັບຊ່ອຍເພິ່ນໄດ໋ ໂຕນີ້ໄດ໋. ຖ້າເພິ່ນພັນໄມ້ນີ້ ບໍ່ວ່າງກໍມີກ້າເຮົາໄປຈັບຊ່ອຍ ແລ້ວຢ້ານພ້າຖືກ. ດີແລ້ວ ເອີ ໃຫ້ກຳລັງໃຈແລ້ວເນາະ. ເອີ ໃຫ້ກຳລັງໃຈ ມານັ່ງເວົ້ານຳເພິ່ນນີ້ແຫຼະ. ໂຕລະຫຼັກມັນຊະ ເອົາອັນນີ້ເຮັດຫຼັກມັນເລີຍບໍ່? ໂອ້ ຫຼັກມັນຕ່າງຫາກ. ອັນນີ້ແຫຼະ ເສົາມັນນະ. ເອີ ເສົາມັນນະນີ້. ເອີ ຫຼັງຄາມັນກໍເຮັດໃໝ່. ເອີ ຫຼັງຄາຕ່າງຫາກ. ເອີ ເຮັດພື້ນນີ້ແຫຼະ. ເອີ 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 ນີ້ ໄກ່ນະ ມັນບໍ່ໄດ້ນ້ຳໜັກເນາະ ບໍ່ມີຄຸບໍ່ມີນາ. ເອີ 10 ໂຕ 20 ໂຕກໍຢູ່ໄດ້ນະ ຂໍແຕ່ມັນໃຫຍ່. ຄັນມັນນ້ອຍຢູ່ບໍ່ໄດ້ ຢ້ານມັນແອອັດກັນຕາຍແລ້ວ. ນີ້ຄືວ່າເບິ່ງເດ້. ໂອ້ຍ ໄກ່ມີຫຍັງຈັກໂຕແລ້ວນະ. ໂອ້ ຄືວ່າສູງຄືສູງ ໄມ້ຄັກໆໃສ່ນະ. ຄືວ່າຈົນໄກ່ປິ່ນບໍ່ໄດ້ ແລ້ວວ່າປາໂທ້. ແມ່ນເພິ່ນເຮັດເຮືອນດິນໃຫ້ມັນບໍ່ ພໍ່ເຖົ້າເກິ່ງ? ວ່າເຮັດແບບໃດນະ ຕິດດິນເລີຍແຫຼະ ຄືນົກຕໍ່ນະ. ເອີ ສູງເລີຍນະ. ເອີ ເບິ່ງນະ ສູງນະ ແບບນີ້. ຈົນໄກ່ນະ ເຂົ້ານອນນະ ຫຼຽວບໍ່ໄດ້ເລີຍ. ເອີ ສົມມຸດວ່າເຂົ້າຕົງແລ້ວຊື່ເລີຍ. ນອນຢູ່ຫັ້ນເລີຍ. ເອີ ໄປບໍ່ໄດ້ເດ້ ມັນແມບເລີຍ. ອັນນີ້ຄືນັ່ງໂອ້ນັ່ງລົມກັບບ່າວເພິ່ນເນາະ ແຕ່ວ່າເຮືອນເພິ່ນນີ້ສະອາດງາມຕາດີ ພໍ່ແມ່ພີ່ນ້ອງ. ສະອາດດີເນາະ. ເພິ່ນເກັບມ້ຽນ ຫຼືວ່າໃບໄມ້ໃບຕອກກໍບໍ່ຄ່ອຍມີດອກ ໄມ້ຕອກຂອກຕາເພິ່ນກໍເກັບເປັນລະບຽບຮຽບຮ້ອຍດີ. ອັນນີ້ກໍບໍ່ໄດ້ຮັກສາຈັກໜ້ອຍ ໄດ້ຮັກສານະ. ເອີ ມັນທີ່ຢູ່ນັ້ນເພິ່ນວ່າລົມພັດເນາະ. ສ່ວນຫຼາຍກໍລົມມັນພັດມາແຕ່ພຸ້ນເນາະ ພັດມາແລ້ວເຕັມຄືເກົ່າ. ເອີ ແມ່ນແຫຼະ. ເອີ ແຕ່ວ່າ ບັດຕອນແລງຊິທຳຄວາມສະອາດ. ທຳຄວາມສະອາດອີກເນາະ. ອັນນີ້ມັນແດດເດ້. ເອີ ເອີ ເພິ່ນເຮັດຄັກອັນນີ້ທຸກຄົນເນາະ. ປະມານຊ່ຳນີ້ແຫຼະນີ້ ເຫັນບໍ່ ເພິ່ນເກັບໄວ້ເຄື່ອງຂອງເພິ່ນກະເກັບໄວ້ເປັນລະບຽບເລີຍເດ້. ເກີບ ໂອ້ ອັນນີ້ເກີບບ່າວແຕງເດ້ນີ້ ເກີບ ເປັນລະບຽບຕົວນີ້. ຊິວາງໄວ້ເປັນລະບຽບກ່ອນ. ລາວກໍຊອບຖືເກີບບູດ ເພື່ອວ່າບໍ່ໃຫ້ຢຽບນັ້ນຢຽບນີ້ນະ ມັນກໍໜາແດ່ທຸກຄົນ ເຫັນບໍ່ເນາະ ປະມານນີ້. ເອີ ຍັງຕົວນັ້ນ ເສົາໜຶ່ງ. ເອີ ຍັງເສົາໜຶ່ງ. ມື້ນີ້ມາເບິ່ງບ່າວແຕງເພິ່ນອັນເຮັດຄອກໄກ່ໄວ້ພີ່ນ້ອງ ເບິ່ງ ດຽວພາມາເບິ່ງບ່ອນອັນກົກໝາກຫຸ່ງມານີ້ເພິ່ນກໍດີເດ້ ກົກໝາກຫຸ່ງເພິ່ນກໍ ເກັບ ອ້ອມແລ້ວ ອ້ອມຮຽບຮ້ອຍແລ້ວເນາະ. ເອີ ນີ້ທໍ່ຫ້ອງນ້ຳເພິ່ນ ຊື່ຈືດຂຶ້ນໄປທຸກຄົນ. ປະມານນີ້ເດີພີ່ນ້ອງເດີ. ໄປ ວິດີໂອໜ້າພຸ້ນລະຈຶ່ງພໍ້ກັນໃໝ່ເດີ. ເຮົາກໍຊິໄປເບິ່ງອັນເພິ່ນເອົາປາກ່ອນ ບ່າວແຕງວ່າມີຫຼານເພິ່ນເນາະ. ເອີ ຫຼານມາເອົາປາຢູ່ໜອງສະ ອັນນັ້ນໜອງສະບ່າວແຕງເອງບໍ່? ໂດຍ ໂດຍ. ໂອ້ ໜອງສະບ່າວແຕງພີ່ນ້ອງ. ດຽວໄປຕິດຕາມເບິ່ງອັນພຸ້ນແຫຼະ ກຳລັງຫາຢູ່ຫາກິນທາງພຸ້ນພີ່ນ້ອງ. ຂອບບຸນຂອບຄຸນ ເອີ ມາຫາກິນ. ໂອ້ ລຸງ ເອີ ທີ່ FC ຮັບຊົມເບິ່ງບ່າວແຕງເນາະ ເຮືອນນ້ອງແດງເພື່ອພີ່ນ້ອງ ກໍເອົາໃຫ້ເພິ່ນປູກຫົວສີໄຄແດ່ເນາະ. ໄປ ວິດີໂອໜ້າພໍ້ກັນໃໝ່ພີ່ນ້ອງ. ສະບາຍດີ ສະບາຍດີບ່າວແຕງ. ສະບາຍດີ. ເບິ່ງ ເອີ ໄປເບິ່ງ ຜູ້ຫາກິນ. ເອີ ຜູ້ຫາຢູ່ຫາກິນກ່ອນ.